ສະບາຍດີລູກຄ້າ, ມື້ນີ້ພໍ່ຄ້າຫາກະມີເວລາໄດ້ເຮັດຄລິບເນາະ. ມື້ນີ້ວັນທີ 19 ເດືອນ 2 2026 ເດີ ແລະ ທີ່ເຮັດຄລິບມື້ນີ້ກໍຄືເຮົາມາເລົ່າເຫດການໃຫ້ຟັງໃນມື້ປິ່ນກຸດຈີນເນາະ. ໃນມື້ປິ່ນກຸດຈີນ ທາງເຮົາເອງກະຜິດພາດຫຼາຍຢ່າງ, ເກັບກ່ຽວປະສົບການໃນປີນີ້. ເຖິງແມ່ນວ່າຮັບອໍເດີຫຼາຍ ເຮົາກໍຍັງຜິດພາດ. ຜິດພາດອັນທີໜຶ່ງ ໝູບໍ່ທັນລູກຄ້າ. ຜິດພາດອັນທີສອງ ເຮົາຮັບອໍເດີຫຼາຍເກີນໄປເນາະ. ຜິດພາດອັນທີສາມ ເຮົາຈັດສົ່ງບໍ່ທັນເວລາ. ແຕ່ກໍມີບາງລູກຄ້າກະ ເພິ່ນກໍໃຫ້ອະໄພເຮົາ. ອັນນີ້ກະເປັນການຂອບໃຈລູກຄ້າ ແລະກະ FC ທັງຫຼາຍທີ່ຊ່ວຍແຊເນາະ. ແລະທີ່ສຳຄັນອີກອັນໜຶ່ງເນາະ ເຮົາເກັບກ່ຽວປະສົບການໄດ້ອີກກໍຄື ເຮົາຍັງປິ່ນຫຼາຍບໍ່ພໍ ທຽບກັບຄວາມຕ້ອງການຂອງລູກຄ້າ. ເພາະວ່າລູກຄ້າຕ້ອງການແຮງຫຼາຍອີ່ຫຼີ, ເຮົາກໍບໍ່ຮູ້ວ່າຄວາມສຳຄັນຂອງການໄດ້ໝູຫວ້າຍໃນວັນສຳຄັນແບບນີ້ ເຮັດໃຫ້ລູກຄ້ານີ້ຕ້ອງໄດ້ຢ່າງດຽວ ກໍຄືຕ້ອງໄດ້ຫວ້າຍ ຕ້ອງໄດ້ປິ່ນ. ເຮົາກໍເຫັນຄວາມສຳຄັນເນາະ. ປີໜ້າເຮົາຄິດວ່າເກັບກ່ຽວປະສົບການນີ້ ເພື່ອເຮັດໂຮງປິ່ນຂອງເຮົານີ້ຫຼາຍຂຶ້ນເນາະ. ສະນັ້ນກໍຝາກທາງ FC ຫຼືລູກຄ້າທັງຫຼາຍທີ່ມັນບໍ່ຄັກບໍ່ແນ່ໃນມື້ກຸດຈີນວັນທີ 16 ນັ້ນເນາະ, ເຮົາກໍຝາກໃຫ້ລູກຄ້າຂໍອະໄພ ໃຫ້ອະໄພເຮົາເນາະ, ໃຫ້ອະໄພເຮົາທາງຮ້ານໝູປິ່ນເຮົານີ້. ແລະຖ້າຫາກວ່າຢາກກິນຮ້ອນໆນີ້ ບອກເລີຍວ່າໃນມື້ນັ້ນເຮົາເຮັດໃຫ້ບໍ່ໄດ້ເນາະ. ບາງລູກຄ້າກໍໄດ້ເນາະ ເພາະວ່າມັນຫຼາຍເກີນໄປ. ແນ່ນອນເຮົາຕ້ອງປິ່ນໄວ້ 3-4 ຊົ່ວໂມງ ຫຼືວ່າ 5 ຊົ່ວໂມງ ບາງລູກຄ້າເນາະ ກະຊິບໍ່ກອບແດ່ກໍມີເນາະ ຊິບໍ່ສຸກແດ່ກໍມີ. ເພາະບາງລູກຄ້ານະ ຂໍແຕ່ມັນເຫຼືອງກໍໃຫ້ເອົາໄດ້. ເຮົາກໍເລີຍວ່າໂອເຄ ເຮົາປິ່ນໃຫ້ ເພາະວ່າເພິ່ນຂໍມານະ. ພຽງແຕ່ວ່າບາງລູກຄ້າຕ້ອງການແບບຄືວັນທົ່ວໄປນີ້ກໍຍາກໆຢູ່. ຄືຈັ່ງຊີ້ ວັນທົ່ວໄປຂອງເຮົາ ອັນນີ້ຄືໄກ່ງວງຫ້າໂຕທີ່ເຮົາຈັດໃຫ້ລູກຄ້າຮ້ອນໆ ໄດ້ຕາມໂມງເລີຍ ແລະສົ່ງກ່ອນໂມງໄດ້ເລີຍ. ສະນັ້ນກະຝາກເຖິງ FC ແລະລູກຄ້າທຸກທ່ານເນາະ ກົດໄລກົດແຊຄລິບນີ້. ຖ້າຫາກວ່າເປັນປະໂຫຍດ ປີໜ້າເຮົາກໍປັບປຸງແກ້ໄຂ. ກະຢ່າຟ້າວຖິ້ມ ຢ່າຟ້າວປະກັນເດີ. ຮ້ານປິ່ນໝູນ້ອຍເຊໂປນ ຄົວບໍ່ເສີດເຮົານີ້ ຍັງຈະຕ້ອງໄດ້ປັບປຸງຫຼາຍຢ່າງເດີ. ຂອບໃຈຫຼາຍໆເຈົ້າ, ຂອບໃຈ FC ແລະລູກຄ້າທຸກໆທ່ານເດີ. ເຮັງໆ ປີໃໝ່ທຸກຄົນ.